ເອົາ ຜູ້ໃດມີເລື່ອງໃນໃຈ ເລື່ອງໂກດ ເລື່ອງຄຽດ ໂຕນີ້ຖິ້ມມັນສາກ່ອນ. ໝໍລຳບ້ານເຮົາປີໜຶ່ງມີເທື່ອດຽວ ເຕັ້ນໃຫ້ມັນມ່ວນສາກ່ອນ. ລືມມັນສາກ່ອນ ຜູ້ໃດຖືກຈັບແລ້ວກໍຈັບໄປ ມື້ອື່ນຈັ່ງໄປເຄຍ. ຜູ້ເຈົ້າຊິມາເຮັດຕອນນີ້ບໍ່ໄດ້ ເຄຍຕອນນີ້ມັນບໍ່ມ່ວນເດ້. ອອກຄ່າໝໍລຳຈັກບາດ ຊິມາເສຍອາລົມສ່ຳນີ້ບໍ່ໄດ້ ເຕັ້ນໃຫ້ມັນມ່ວນ. ເອົາ ບໍ່ເປັນຫຍັງ ໝູ່ພວກຜູ້ໃດຖືກຈັບອອກໄປແລ້ວ ເຮົາຈັ່ງໄປເຄຍຢູ່ຂ້າງຫຼັງນະຄັບ. ແຕ່ ເກີດເຫດບໍ່ຄາດຄິດ ໝໍລຳບໍ່ປອດໄພອີກຕໍ່ໄປ. ໃນຄ່ຳຄືນທີ່ຜ່ານມານີ້ ເກີດເຫດລາມມາເຖິງວົງສຽງວິຫົກ ກ່ອນທີ່ອະອາຍຈະອອກມາທຳການສະແດງ. ໜີກັນວຸ້ນ ເຈົ້າໜ້າທີ່ຕຳຫຼວດໄລ່ຈັບກັນທົ່ວໜ້າເວທີ. ມັນເກີດອີ່ຫຍັງຂຶ້ນກັນແທ້? ທັກທາຍສະບາຍດີ FC ແຟນຄລັບຂອງສຽງວິຫົກ ນົກ ພົງສະກອນ FC ແຟນຄລັບຂອງນ້ອງອະອາຍ ສະກຸນນະພອນ ແຫ່ງວົງສຽງວິຫົກ ໝົດສູ່ຜູ້ສູ່ຄົນ ບໍ່ວ່າຈະເປັນ FC ທາງຝັ່ງລາວ ທາງຝັ່ງໄທ ແລະກະທັ່ງຕ່າງແດນ ພໍ່ຮັກແມ່ຮັກ ໃຫ້ຊາບທົ່ວເຖິງກັນ ວ່າມື້ວານນີ້ ທີ່ທຳການສະແດງວົງສຽງວິຫົກ ເກີດເຫດບໍ່ຄາດຄິດ. ມື້ກ່ອນເກີດຂຶ້ນກັບອີສານນະຄອນສິງ ເຮັດໃຫ້ເວທີເພພັງ ເຮັດໃຫ້ເຄື່ອງສຽງ ຈໍ LED ເສຍຫາຍຫຼາຍແສນບາດ. ແລ້ວບໍ່ຄິດບໍ່ຝັນວ່າມັນຈະມາເກີດຂຶ້ນກັບວົງສຽງວິຫົກ ເນາະ. ວົງໄດ້ເປີດທຳການສະແດງຕາມປົກກະຕິເນາະ, ສະແດງໄປຕາມປົກກະຕິ. ຊ່ວງນັ້ນເປັນຊ່ວງບອສນົກ ພົງສະກອນ ບອສໃຫຍ່ແຫ່ງສຽງວິຫົກ ອອກມາທຳການສະແດງ ພໍດີເໝາະເຈາະ. ຄັນເປັນຊ່ວງຂອງອະອາຍ ຫຼືເປັນຊ່ວງຂອງສິນລະປິນຄົນອື່ນ, ການຕັດສິນໃຈ, ການແກ້ບັນຫາ ມັນກະຄົງຈະບໍ່ລວດເລັວທັນໃຈ. ຍັງໂຊກດີທີ່ເປັນຊ່ວງຂອງບອສນົກແຫ່ງວົງສຽງວິຫົກຂຶ້ນມາ. ມັນເກີດອີ່ຫຍັງຂຶ້ນວະຕິ? ເຫດມີຊາຍເສື້ອສີຂາວ ໜ້າຈະກໍ່ເຫດທະເລາະວິວາດກັນກັບອີກກຸ່ມໜຶ່ງ ກັບອີກຄົນໜຶ່ງ ແລະກະຄິດວ່າຄົນໃສ່ເສື້ອສີຂາວໜ້າຈະເປັນຫົວໂຈກ. ເກີດເຫດຂຶ້ນມາ ເຈົ້າໜ້າທີ່ເນາະ ທະຫານ ຫຼື ຕຳຫຼວດອີ່ຫຍັງຈັກຢ່າງ ພາກັນຫຼັ່ງໄຫຼແລ່ນໄລ່ກຸມຈັບໄດ້ຈາກເຂດດ້ານຊ້າຍຂອງເວທີ. ກະຄິດວ່າຈະຈັບກຸມໄດ້ແລ້ວ, ແຕ່ເຈົ້າຕົວກະຟຶດກະຟັດ ດີ້ນໄປດີ້ນມາ ຫຼຸດແລ່ນໜີເຂົ້າມາທາງຂອບເວທີດ້ານເບື້ອງຂວາມື, ຫວັງຈະໜີອອກໄປ. ແຕ່ໂຊກຮ້າຍ ໜີປາກເສືອມາປະຈໍລະເຂ້. ເຈົ້າໜ້າທີ່ອີກຊຸດໜຶ່ງຕັ້ງດ່ານຢູ່ຫັ້ນແລ້ວເນາະ, ເພິ່ນກະແນມໄປເຫັນແຕ່ຜູ້ຊົມແຫຼະ ເຕັມຢູ່ຫັ້ນ. ພີອອກໄປ ເຈີເຂົ້າໄປຊຸດໃຫຍ່ເປັນສິບສິບຄົນ ລຸມກັນຈັບຢູ່ຈຸດນັ້ນອີກຕື່ມ. ເປັນຈັ່ງໃດ? ໜີໄປບໍ່ລອດ, ແຕ່ພັກພວກເພິ່ນກະບໍ່ຍອມໃດ໋, ເຂົ້າມາເຈລະຈາ, ບໍ່ຢາກໃຫ້ໝູ່ເພິ່ນໄປນອນຄຸກນອນຕະລາງ, ມາເຈລະຈາອຶກກະທຶກຄຶກໂຄມ. ບອສນົກເລີຍຕັດບັນຫາ, ປະກາດໃສ່ໄມທັນທີວ່າ ຜູ້ໃດຖືກເຈົ້າໜ້າທີ່ຄວບຄຸມໂຕໄປ ກະຄວບຄຸມໂຕໄປ, ຢ່າສຸມາເຮັດແບບອີເລເກນັງຢູ່ໜ້າເວທີ. ຄົນເປັນພັນເຂົາຈະມ່ວນ ເຂົາຈະສະໜຸກສະໜານ. ຖືກຄຸມໂຕໄປ ພວກເຈົ້າກະມ່ວນໄປ, ຜູ້ໃດຖືກຄຸມໂຕໄປກະໄປນອນກິນເຂົ້າລີງສາກ່ອນ, ມື້ອື່ນຈຶ່ງໄປເຈລະຈາ, ມື້ອື່ນຈຶ່ງໄປກັນໂຕກັນອອກມາ, ມື້ນີ້ມ່ວນສາກ່ອນ, ເພາະຫຼາຍຄົນລໍຖ້າ ວ່າຊັ້ນເດ. ເຈົ້າໜ້າທີ່ກະຍ້າຍເຂົ້າໄປຫຼັງເວທີ, ຊິໄປເຄຍກະເຄຍກັນຢູ່ໝ່ອງອື່ນ, ໜ້າເວທີຈະທຳການສະແດງ ວ່າຊັ້ນ. ທ່ານຜູ້ຊົມ FC ແຟນຄລັບ ຈຶ່ງກໍ່ເຫັນຄລິບໂຕນີ້ຫຼຸດມາ, ຂ້ອຍບໍ່ສາມາດເອົາຄລິບທີ່ມັນອີເລເກນັງກັນຢູ່ຫັ້ນ ເພາະວ່າມັນຊິຕິດເລື່ອງ, ຈຶ່ງເອົາຄລິບການເຄຍ ການອີ່ຫຍັງຕ່າງໆ ເນາະ, ການຕັດສິນບັນຫາ, ການຈັດການບັນຫາຂອງບອສນົກ ພົງສະກອນ ມາໃຫ້ FC ແຟນຄລັບໄດ້ຊົມ, ມາໃຫ້ FC ໄດ້ຟັງກັນ ວ່າບອສນົກນີ້ສຸດຍອດ, ເປັນຜູ້ນຳທີ່ສຸດຍອດຫຼາຍ ທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ, ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ. ໄປຊົມພ້ອມໆກັນເລີຍ. ເອົາແມ່ນັ່ງບາດນີ້ ລາວໄປແລ້ວລະ ນັ່ງ ນັ່ງ ໄປແລ້ວ ໄປແລ້ວ. ຂະໜາດຜົມຮ້ອງເພງຊ້າເດ້ນີ້. ເຈົ້າມາເບິ່ງໝໍລຳນຳກັນ ແລ້ວເຂົາເຈົ້າຕີລັດ. ເອົາ ຜູ້ໃດມີເລື່ອງໃນໃຈ ເລື່ອງໂກດ ເລື່ອງຄຽດ ໂຕນີ້ຖິ້ມມັນສາກ່ອນ. ໝໍລຳບ້ານເຮົາປີໜຶ່ງມີເທື່ອດຽວ ເຕັ້ນໃຫ້ມັນມ່ວນສາກ່ອນ. ລືມມັນສາກ່ອນ ຜູ້ໃດຖືກຈັບແລ້ວກໍຈັບໄປ ມື້ອື່ນຈັ່ງໄປເຄຍ. ຜູ້ເຈົ້າຊິມາເຮັດຕອນນີ້ບໍ່ໄດ້ ເຄຍຕອນນີ້ມັນບໍ່ມ່ວນເດ້. ອອກຄ່າໝໍລຳຈັກບາດ ຊິມາເສຍອາລົມສ່ຳນີ້ບໍ່ໄດ້ ເຕັ້ນໃຫ້ມັນມ່ວນ. ເອົາ ບໍ່ເປັນຫຍັງ ໝູ່ພວກຜູ້ໃດຖືກຈັບອອກໄປແລ້ວ ເຮົາຈັ່ງໄປເຄຍຢູ່ຂ້າງຫຼັງນະຄັບ. ແຕ່ຜູ້ໃດຢາກເຕັ້ນຢາກມ່ວນກໍຢູ່ນີ້ນະຄັບຜົມ ມັນຈັ່ງຊິມ່ວນໄປນຳກັນນະຄັບ. ໂອ້ຍ ຫັນໃຈບໍ່ອີ່ມ ລຸ້ນໆເນາະ. ເຮີ້ຍ ລູກສາວຂ້ອຍຊິໄດ້ອອກບໍ່ເນາະມື້ນີ້. ເຫັນບໍ່ທຸກຄົນ? ປັດຈຸບັນນີ້ແວດວົງການໝໍລຳນີ້ເລີ່ມບໍ່ປອດໄພສຳລັບຄົນທີ່ຈະໄປຊົມໝໍລຳ, ເລີ່ມບໍ່ປອດໄພສຳລັບສິນລະປິນ. ຕໍ່ນີ້ໄປຕ້ອງລະມັດລະວັງ. ຖ້າຫາກວ່າສິນລະປິນຜູ້ຍິງ, ໝໍລຳຜູ້ຍິງຂຶ້ນທຳການສະແດງ, ກະຄວນຈະມີກາດ ຫຼືວ່າໝໍລຳຜູ້ຊາຍເຝົ້າຢູ່ສອງສົ້ນເວທີ, ມັນຈະເປັນການດີທີ່ສຸດ. ເຝົ້າເພື່ອຄວາມປອດໄພ. ຈັກຢູ່ບໍ່ຢູ່ກະຊິຮູ້ບໍ່? ໂດດຂຶ້ນເທິງເວທີມາເດ້ ຊິເຮັດແນວໃດ? ຕ້ອງໃຫ້ມັນແລ່ນເຂົ້າມາກັນໄດ້, ດຶງແຂນອອກໜີໃຫ້ມັນທັນກໍແລ້ວກັນ ທ່ານຜູ້ຊົມ FC ແຟນຄລັບ. ເພາະວ່າສຽງວິຫົກບໍ່ແມ່ນວ່າບໍ່ເຄີຍເກີດຂຶ້ນ, ຄົນແລ່ນຂຶ້ນເທິງເວທີມີ. ເພາະສະນັ້ນລະໃຫ້ລະມັດລະວັງໂຕກັນໄວ້ໃຫ້ດີ, ຢ່າໃຫ້ມັນເຖິງຂັ້ນເລືອດຕົກຢາງອອກກໍແລ້ວກັນ. ອັນນີ້ຍັງໂຊກດີທີ່ມັນເກີດບັນຫານີ້ ແລະ ເຈົ້າໜ້າທີ່ຄວບຄຸມໄດ້. ຄັນມັນເປັນຄືອີສານນະຄອນສິນມື້ກ່ອນນັ້ນ ຖືວ່າມົນອຸ້ຍປຸ້ຍ. ໂຊກດີທີ່ແມ່ນອາອາຍຍັງບໍ່ທັນໄດ້ອອກມາເນາະ, ຊ່ວງບອສນົກ ພົງສະກອນ ຍັງບໍ່ທັນຈົບ ຍັງບໍ່ທັນໝົດ, ເຫດການມັນກໍເລີຍຕັດໄປໄດ້ແຕ່ສ່ຳນັ້ນ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ກໍຄືເລື່ອງລາວທີ່ມັນເກີດຂຶ້ນຄ່ຳຄືນທີ່ຜ່ານມານີ້. ຝາກ FC ແຟນຄລັບສຽງວິຫົກ FC ນ້ອງອາອາຍ ບອສນົກ ພົງສະກອນ ກົດໄລ້ ກົດແຊ ກົດຕິດຕາມຄລິບນີ້ ແລະ ຊ່ອງນີ້ເອົາໄວ້ ເພື່ອຈະບໍ່ພາດເລື່ອງລາວທີ່ມັນເກີດຂຶ້ນກ່ຽວກັບແວດວົງໝໍລຳ ແລະ ວົງສຽງວິຫົກ ຈະນຳສະເໜີຊັອດຕໍ່ຊັອດມາຝາກມາຕ້ອນ FC ແຟນຄລັບພຽງສ່ຳນີ້ກໍແລ້ວກັນເນາະ. ໃຜມີຄຳຄິດຄຳເຫັນ ຢາກສົ່ງກຳລັງແຮງໃຈໃຫ້ສຽງວິຫົກ ກົດໄລ້ ກົດແຊ ຄອມເມັນມາລັວໆ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.